ຈຕົວເອງເລີຍ ມັນເລືອກເອົາເອງໃຈຕົວເອງວ່າຊະ. ບໍ່ແມ່ນວ່າບໍ່ດີ ມັນກໍຢູ່ດີຢູ່ແລ້ວ ມີແຕ່ອັນນີ້ນີ້ ເປັນນຳລາວເອງແດ່ເນາະ. ໂດຍ ເບັ່ງບວມແທ້ເນາະ. ໂດຍ ຖ້າເຈົ້າບໍ່ລຸກ ດຽວຂ້ອຍຍ່າງມາເບິ່ງເອງກໍໄດ້. ຜິວພັນລາວກໍໂອເຄເນາະ. ເອົ້າ ດຽວເງິນກະນຳບໍ່ຈັນພຸ້ນ ດຽວເຮົາຊິປຶກສາທາງນຳກັນກ່ອນວ່າຊິ ໂດຍ ແບບໃດເນາະ. ດຽວຊຸມເຮົາຊິແຈ້ງອີກເທື່ອໜຶ່ງ. ເນາະ ເປັນຈັ່ງໃດເດ້ເນາະ? ຮະ ເປັນຈັ່ງໃດເອື້ອຍ? ຢູ່ເທິງພຸ້ນບໍ່? ເນາະ ເອົາ ພີ່ນ້ອງເນາະ ຖືວ່າເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເດີເນາະ. ເວລາບ່າຍ 3 ໂມງແລ້ວໃນຕອນນີ້ກັບພີ່ນ້ອງເນາະ. ຄ່ອຍໄປຄ່ອຍມາພີ່ນ້ອງເອີຍ ຟ້າຝົນຕົກ ຖືວ່າ ໂອ້ຍ ໜັກແຮງມື້ນີ້ກັບພີ່ນ້ອງເນາະ. ນັບມາຕັ້ງແຕ່ເຂດຢູ່ເຊໂນຂຶ້ນມາຮອດຈົນວ່າເຂດເຊຕະມ່ວງ ຝົນນະພີ່ນ້ອງເອີຍ ຖືວ່າ ໂອ້ ນ້ຳນີ້ໄຫຼທາງໄຮ່ນາຕາກ້ານີ້ຈົນລົ້ນເນາະພີ່ນ້ອງເນາະ. ຫຍັບຂຶ້ນມາຮອດເຊໂປນ ບັດພໍດີປ່ອຍປາຍ ບໍ່ຄ່ອຍຕົກແຮງເນາະພີ່ນ້ອງເນາະ. ຕອນນີ້ກໍພໍດີຢາດກະປອກກະແປກລົງເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ເດີນທາງຂຶ້ນມາແລ້ວກະພ້ອມລຸຍ ພ້ອມອັບເດດ ແລ້ວກະພູດຄຸຍ ຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ມື້ນີ້ກະມາຮອດກະຢູ່ໜ້າເຂດຂອງທາງນ້ອງເຜິ້ງເນາະ ຫຼືວ່າຢູ່ໜ້າບ້ານເຮືອນຊານຂອງທາງພໍ່ກັບແມ່ລາວນີ້ແຫຼະພີ່ນ້ອງເນາະ ພ້ອມຄອບຄົວ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ແລະ ພີ່ນ້ອງເອີຍ ທາງນ້ອງເພິ່ນກະໄດ້ກັບມາແຕ່ຫວຽດເນາະ ຫຼືວ່າໂຮງໝໍຫວຽດ ກະສອງສາມມື້ແລ້ວພີ່ນ້ອງ ແຕ່ບໍ່ຊຽງເດີນທາງລົງໄປມື້ແລກ ເດີນທາງມາກັບພີ່ນ້ອງເນາະ. ເອົາ ດຽວຖາມພູດຄຸຍນຳກັນອີກລອບໜຶ່ງເນາະພີ່ນ້ອງເນາະ ສາເຫດຕົ້ນປາຍເປັນຈັ່ງໃດ ທາງແພດໝໍເຮົາເພິ່ນຈັ່ງບໍ່ຮັບຜ່າຕັດທາງນ້ອງເຜິ້ງເນາະພີ່ນ້ອງເນາະ ຈຶ່ງໄດ້ນຳຕົວກັບມາ ແລ້ວກະມາປິ່ນປົວຢູ່ບ້ານເນາະພີ່ນ້ອງເນາະ. ເອົາ ແລ້ວກະພູດຄຸຍນຳກັນກະເລື່ອງທາງເງິນຈຳນວນທີ່ເຫຼືອແດ່ເນາະພີ່ນ້ອງເນາະ ວ່າເຫຼືອເທົ່າໃດ. ດຽວຖາມທາງພໍ່ນ້ອງເຜິ້ງນີ້ແຫຼະພີ່ນ້ອງ ເພາະວ່າລາວເປັນຄົນເກັບກອບກຳ ເພາະວ່າກ່ອນຈະເດີນທາງມາເນາະພີ່ນ້ອງເນາະ. ເອົາ ແຫຼະພີ່ນ້ອງເນາະ ຕອນນີ້ກະເປັນຈັ່ງໃດເນາະ ໜ້າຕາ ພີ່ນ້ອງຫຼາຍຄູ່ຫຼາຍຄົນ ພີ່ນ້ອງກະ ໂອ້ຍເນາະ ເພິ່ນໄດ້ຮັບໂອກາດໄປຮັກສາຢູ່ທາງຝັ່ງໄທວ່າຊັ້ນພີ່ນ້ອງເນາະ ຈາກພີ່ຈາກນ້ອງວ່າຊັ້ນ ເພາະວ່າທາງຫວຽດນີ້ເພິ່ນບໍ່ຮັບແລ້ວພີ່ນ້ອງ ເພິ່ນບໍ່ຮັບຜ່າຕັດ ແລ້ວກະກັບມາບ້ານນີ້ກະຍິນວ່າພໍ່ລາວຈະມາເປົ່າໝໍເຍົານີ້ແຫຼະພີ່ນ້ອງເນາະ ຄັນຊິເວົ້າກະໝໍເລົ່າໝໍດູ ເປົ່າຕາມທົ່ວໄປ. ເອົາ ອັນນີ້ເຮົາກະເວົ້າຫຼາຍບໍ່ໄດ້ເນາະພີ່ນ້ອງເນາະ ມັນຂຶ້ນຢູ່ທາງຄອບຄົວເພິ່ນນຳແດ່ພີ່ນ້ອງເນາະ. ຖ້າພໍ່ລາວວ່າຊິຮັກສາລູກລາວທາງດ້ານນີ້ກະຈັ່ງວ່າກັນພີ່ນ້ອງເອີຍ ກະປ່ອຍເພິ່ນເນາະ ເຮົາກະບໍ່ຂັດໃຈແລ້ວພີ່ນ້ອງ. ເທື່ອເປັນຫັ້ນເປັນນີ້ມານີ້ມັນຊິຍາກເນາະພີ່ນ້ອງເນາະ ເພິ່ນຊິໂທດຫານີ້ເຮົາ. ເພາະສະນັ້ນເຮົາກໍເບິ່ງຕົວຈິງນຳກັນເນາະ. ເງິນຈຳນວນທີ່ເຫຼືອນີ້ຈັກເຫຼືອເທົ່າໃດພີ່ນ້ອງເນາະ ດຽວເບິ່ງຕົວຈິງນຳກັນ. ຖ້າວ່ານັ້ນກໍຊິໃຫ້ທາງພໍ່ເພິ່ນເກັບໄວ້ນີ້ກ່ອນເນາະ ເກັບໄວ້ຮັກສາລູກລາວແດ່ພີ່ນ້ອງ ປິ່ນປົວເນາະ. ແຕ່ວ່າຖ້າໄດ້ຮັບໂອກາດໄປຮັກສາທາງຝັ່ງໄທກະຈັ່ງວ່າກັນ ອັນນີ້ພີ່ນ້ອງເນາະ. ແຕ່ວ່າກະ ໂອ້ ພີ່ນ້ອງ ເວົ້າເລື່ອງເດີນທາງຂ້າມໄປນີ້ ມັນໃຊ້ເງິນຫຼາຍພີ່ນ້ອງເອີຍເນາະ. ຄັນຊິເວົ້າກະສະເພາະຄົນປ່ວຍນີ້ກະຍັງພໍແຮງແຫຼະພີ່ນ້ອງ ບາດນີ້ຄົນນຳພາໄປບາດນີ້ເນາະ ຄ່າກິນຄ່າຢູ່ມັນໄລ່ລວມເບິດເລີຍພີ່ນ້ອງເອີຍເນາະ. ມັນເວົ້າເລື່ອງຊີວິດການກິນການຢູ່ນີ້ ມັນໜັກຢູ່ເນາະພີ່ນ້ອງເນາະ ຄັນຊິເວົ້າກະ. ເອົາ ກະຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍ ຖ້າພໍ່ລາວວ່າຈະຮັກສາທາງແພດອັນນີ້ກະຈັ່ງວ່າກັນເນາະ. ເງິນຈຳນວນທີ່ເຫຼືອກະມອບໃຫ້ທາງຄອບຄົວລາວ ແລ້ວກະໄວ້ຕໍ່ເຕີມເຮືອນຊານບໍ່ ຫຼືວ່າຈັ່ງໃດກະຈັ່ງວ່າກັນເນາະ. ເອົາເກັບໄວ້ໃຫ້ທາງລູກລາວເນາະ ຊື້ຢູ່ຊື້ກິນ ມັນແຫຼະພີ່ນ້ອງເອີຍ. ແລ້ວກະມາຮອດເນາະ ເບິ່ງລົດພີ່ນ້ອງເອີຍ ໂອ້ໂທ້ ອຶມທຶມເລີຍ. ໂອ້ຍ ເອົາຂະໜົມໃຫ້ນ້ອງເພິ່ນກ່ອນ ຈັກກ່ອນຈັກໃດພີ່ນ້ອງເອີຍ. ບັນໄດນີ້ເຮັດໃໝ່ບໍ່ນີ້ ຄືດິນເກົ່າເນາະ. ໂອ້ຍ ເປັນແນວໃດເນາະ? ໃສ? ຢູ່ໃນ ຢູ່ໃນ ຄືນັ່ງຫ່າງໄກກັນແທ້ບາດນີ້. ໃກ້ໆກັນແດ່. ໃສ່ເບິ່ງເດີ. ຄືໜ້າເບັງ ໜ້າບວມແທ້ນີ້. ໜ້າເບັງຍັງເປັນຍ້ອນຊົງສະໂລມຫຼາຍ. ໃສ່ນ້ຳເກືອຫຼາຍບໍ່ຈັກເນາະ. ໂດຍ. ເພິ່ນຖ່າຍປົກກະຕິແລ້ວ ເພິ່ນຖ່າຍ ແມ່ເພິ່ນວ່າຄືນນີ້ກໍຖ່າຍ. ໂດຍໆ ເອົາ ອ້າຍ ຫາກໍມາຮອດ ຫາກໍມາແຕ່ບ້ານນະນີ້ ແວະມານີ້ເລີຍ. ໂດຍ. ໃສນະ ລຸກມານີ້ຫາໄດ້ຢູ່ບໍ່? ອັນທຸກວ່າ ລຸກມາສະບາຍດີປ້າລຸງຢູ່. ໄດ້ຢູ່ບໍ່? ໄດ້ຢູ່. ໄດ້. ເບົາຈັນມາ ເບົາບຸນມາກັບເພິ່ນນີ້ໆ. ໃສຫາລອງເບິ່ງຢູ່ຫາ. ທຸກວ່າ ແຕ່ກີ້ຈະເບິ່ງອັນເລື່ອງອັນນີ້ຈະເບິ່ງຈະໃສ່ ບໍ່ ຢູ່ໃດ. ຄັນວ່າລາວລຸກໄດ້ກໍຢ່າໃຫ້ພະຍາຍາມຕົວເອງແດ່ຈັກໜ້ອຍນະ. ໂດຍ ບໍ່ຢາກໃຫ້ ແມ່ນແລ້ວ ຂັດຕົວເອງ ບໍ່ຢາກໃຫ້ນອນ. ນີ້ໝໍນີ້ ເຂົາບອກວ່າ ທ່ານໝໍເວົ້າວ່າ ຈັກແນວໃດ ອຸກຕົວນີ້ແຫຼະ ຕົວນີ້ແຫຼະ ໝໍນີ້ ມັນເອົາບໍ່ເອົາໃຈໃສ່ຄົນເລີຍ ບາບາເອີຍ ເພິ່ນພໍ່ກໍທຸກຍາກຄືກັນ. ເອົາງ່າຍໆຊະນີ້ ຄືເບິ່ງຕົວຈິງນຳກັນນີ້ ທາງລູກເຈົ້ານີ້ລາວເປັນຄົນຂັດຕົວເອງ. ແມ່ນແລ້ວ. ເປັນຂັດຕົວເອງ ຄ້າຍໆ ໂດຍ ຄືບໍ່ຢາກໃຫ້ຕົວເອງເຊົາ. ໂດຍ. ເນາະ. ໂດຍ. ມັນຍາກໄດ໋ ເວົ້າແບບຊີ້ນີ້ ຄົນສ່ວນຫຼາຍບໍ່ໃຫ້ໂອກາດ. ເບິ່ງ ຢູ່ຫຼາຍໂຕ ແບບໝໍນີ້ໂຕແບບຄືເບົາຊຽງເວົ້າແຫຼະ. ເພາະວ່າຄົນແບບຊີ້ນີ້ ນິໄສນີ້ຂັດຕົວເອງ ໄປໃສກໍບໍ່ລອດຫຼອກ ແບບຊີ້ນະ ເຮົາບອກ ໄປບໍ່ລອດອີ່ຫຼີເດ້. ເພາະວ່າຄົນຂັດຕົວເອງ. ທີ່ເຈົ້າຊ່ອຍ ແຕ່ມີແຕ່ເບົາຊຽງຊ່ອຍນັ້ນນະ ສຸດຂີດ ເຮົາຍັງ ລູກມັນຍັງເຈັບໄຂ້ ບອກເພິ່ນແດ່ວ່າ ໂຕບໍ່ເຈັບບໍ່ເວົ້າ ບໍ່ເຈັບບໍ່ເຈັບ ບໍ່ເຈັບ ໂຕເຈັບບໍ່ເວົ້າ ເຈັບໂລດ ເພິ່ນຊ່ອຍເຮົາເດ້ນະ. ລາວເປັນຄົນບໍ່ເປີດໂອກາດໃຫ້ ແມ່ ໝໍນີ້ນີ້ໂອເຄ. ນັ່ງຢູ່ລູກ ນັ່ງຢູ່ລູກ. ຄົນບໍ່ເປີດໂອກາດໃຫ້ຕົວເອງນີ້ມັນຊິຍາກ ຍາກເດ້ ແມ່ນ. ເພາະວ່າມັນຄືຈັ່ງຊີ້ເດ້ນີ້. ແມ່ນ. ລາວລຸກມາໄດ້ຢູ່ ແຕ່ວ່າບໍ່ມາບໍ່? ແມ່ນແຫຼະ ຖືກຕ້ອງ. ໄດ້ຢູ່ລູກ. ເບົາສຽງບໍ່ ມັນລາວກໍນົກ ອັນນີ້ກໍຫາຍ ຫາຍກິນເຂົ້າມາ ເອົາໂຕໃຈຕົວເອງເລີຍ ມັນເລືອກເອົາໃຈຕົວເອງວ່າຊະ ບໍ່ແມ່ນວ່າບໍ່ດີ ມັນກໍຢູ່ດີຢູ່ແລ້ວ ມີແຕ່ອັນນີ້ນີ້ ເປັນນຳລາວເອງແດ່ເນາະ. ໂດຍ. ມັນກໍຍາກພີ່ນ້ອງ ມັນກໍ ຄັນວ່າຢາກໃຫ້ດີໃຫ້ເຊົານະ ເຮົາຕ້ອງໃຫ້ໂອກາດເຮົາເອງ. ກຳໜຶ່ງມາພູດຄຸຍກັບຜູ້ທີ່ຮູ້ຈັກ. ແມ່ນແລ້ວ. ຜູ້ມີພະຄຸນ ມັນຊິດີ. ແມ່ເບິ່ງເຈົ້າ ແມ່ເບິ່ງເຈົ້າແລ້ວກໍແມ່ຈະຕັ້ງກັບແນວ ແມ່ຈະໄປຕັ້ງແມ່ເບະໄປກິນດາວໃຫ້ຍ້ອນແມ່. ອ້າວ ແມ່ຢູ່ເຈົ້າຍ້ອນ. ບໍ່ ໜຶ່ງ ມັນ ຄັນວ່າຄົນບໍ່ໃຫ້ໂອກາດຕົວເອງນີ້ ມັນຍາກ. ໂດຍ. ວ່າຄົນທີ່ເພິ່ນຊ່ອຍນີ້ ເພິ່ນກໍຍັງງຳກຶ່ງຢູ່ເດ້. ຖືກຕ້ອງ ຖືກຕ້ອງ ຕົວນີ້ຖືກຕ້ອງ. ອັນຂຶ້ນກັບໝໍນີ້ແຫຼະ ໝໍນີ້ມັນເຈັບດີແລ້ວ ຄືບໍ່ດີແບບວ່າຊະ ອັນນັ້ນມັນແອບ ບໍ່ ເບິ່ງຢູ່ໃນຫ້ອງໝໍຄືກັນ. ແບບນີ້ບໍ່? ລູກ ພໍ່ເມື່ອໃດຊິເມືອ? ໂອ້ຍ ລູກເອີຍ ມັນຍັງຢູ່ ທ້ອງມັນຈະເຂົ້າສັກ ມັນກໍເປັນຢູ່ ຍອມຮັບ ຕ້ອງເປັນ ເປັນຮັບ ແຕ່ວ່າລູກເອີຍ ຖ້າວ່າເຈົ້າແພງພໍ່ແມ່ ພໍ່ທຸກຍາກປາງມອງນີ້ນະ ເຈົ້າຍິ້ມແຍ້ມແຈ່ມໃສກໍໂດຍເຄົາລົບນັບຖືແມ່. ໜ້າເບັ່ງບວມແທ້ເນາະ. ໂດຍ. ຖ້າເຈົ້າບໍ່ລຸກ ດຽວຂ້ອຍຍ່າງມາເບິ່ງເອງກໍໄດ້. ຜິວພັນລາວກໍໂອເຄເນາະ. ເອົ້າ. ແຕ່ວ່າເປັນຄົນເອົາໃຈຕົວເອງ. ໂດຍ. ມັນກໍເລີຍເຮັດຫຍັງກໍຢ່າແລ້ວ ບໍ່ ບໍ່ປານໃດ. ພໍ່ແມ່ ມັນແອບ ຄືວ່າເຈົ້າຮູ້ຈັກກັນນັ້ນແຫຼະ ແຕ່ວ່າມັນແອບ ມັນໂຕໄດ້ ມັນຢາກໄດ້ໃຫ້ມັນໄດ້ ມັນເປັນໄປບໍ່ໄດ້ອັນນັ້ນ. ໂອ້ ລຳບາກພໍ່ແມ່ແລ້ວ. ລຳບາກອີ່ຫຼີເດ້ນີ້ ລຳບາກ ພຽງຄືກັນ ລະເບາະລົງຂຶ້ນລົງ ກວດໄປກວດມາ ລົງໄປລົງມາ ຫັ້ນນະ. ອີດູແມ່ວ່າ ເຈົ້າວ່າໂຕໃດເຈັບລູກເອີຍ ເບົາເຈັບ ບໍ່ເຈັບ ເບົາບໍ່ເຈັບ ເຮົາຊິແປໃຫ້ຫັ້ນນະ ທ່ານໝໍນະ. ໂດຍ ບໍ່ເຈັບ ພໍ່ ບໍ່ເຈັບ. ໂດຍ ເອົາບໍ່ຂະໜົມບໍ່ຊຽງມາຝາກ. ເອົາບໍ່ຊຽງ ເອົາ ກິນບໍ່ຂະໜົມ. ນັບ ບໍ່ຊຽງ ຢູ່ເອົາຕາຍໂຕ. ໄປເບິ່ງຫັ້ນນີ້ນະ. ໄອ້ໝໍນີ້ ໂອ້ຍ ຕາຍລູກຂ້ອຍນີ້ ຕາຍເລີຍ. ບໍ່ ອັນນ່າ ມັນວ່າລາວຝຶກຕົວເອງໄດ້ ໃຫ້ລາວລຸກມານັ່ງແດ່ຈັກໜ້ອຍນະ. ໂດຍ ໂອ້ຍ ບາບກຳເວນຂອງອ້າຍແຫຼະ ໃຫ້ລູກເປັນຄົນເນາະ. ອ້າຍເອົາຂະໜົມ ເອົາໃຫ້ໝໍນ້ອຍນີ້ແຫຼະ ໃຫ້ລາວລົງໄປຫຼິ້ນຂ້າງລ່າງໄປໃຫ້ກ້ອນໜຶ່ງ. ແມ່ ກູຫາ ກໍເບົາສຽງ ເອີຍ ໝໍນີ້ສະຫຼາດເດ້ ບໍ່ແມ່ນວ່າ ເອົາແລ້ວລົງໄປຫຼິ້ນຢູ່ລຸ່ມພຸ້ນລູກເດີ. ເອີ ມາເລີຍ ຕະກະໄດເລີຍ ຕະກະໄດເລີຍເປາະ. ໄປບາດນີ້ ຕະກະໄດເປາະ ໄປເລີຍນະ ເລີຍນະ ເອີ ລະວັງເດ້ ຕົກເດ້ ຕົກຊານນະຫະ. ໄປເລີຍ ຕະກະໄດເລີຍ ຕະກະໄດພໍ່ ນະ ລົງໄປແບ່ງກັນຢູ່ລຸ່ມ. ເອົ້າ ເອີ ໃຊ້ງ່າຍ ປຸກເດີນນຳລູກນີ້ແຫຼະ. ໂດຍ ເອົາ ບໍ່ເປັນຫຍັງ ສະບາຍດີເນາະ ມີແຕ່ວ່າເຮົາມາແລ້ວ ເຮົາກໍ ດຽວເຮົາຊິຖາມເປັນຂັ້ນຕອນກ່ອນ. ໂດຍ ເລີ່ມຕົ້ນແລກໆນະ ທາງແພດນີ້ເພິ່ນວ່າແນວໃດນະ ແພດຫວຽດນະ? ແພດເວົ້າຫວຽດເນາະ ແລ້ວກວດໄປກວດມາເນາະ ຄັ້ງແລກເຮົາໄປສົ່ງເນາະ ທ່ານໝໍວ່າເຮັດບໍ່ໄດ້ ເຮັດບໍ່ໄດ້ກໍເລີຍສົ່ງໂຮງໝໍແຂວງ ໂຮງໝໍແຂວງເງິນເນາະ ເງິນ 15 ລ້ານດົງ ກໍຍັງເຫຼືອ 13 ລ້ານເນາະ ເທົ່າໃດເນາະ ຮອດລຸ່ມ 12 ບໍ່ແມ່ນ ເຈົ້າບໍ່ຮູ້ ອະທິບາຍໃຫ້ ເຈົ້າອະທິບາຍມາໂລດນາຍ ອະທິບາຍຕົວຈິງ ຕົວຈິງ ບໍ່ແມ່ນວ່ານັ້ນ ຕົວຈິງເດ້ ເຮັດເວົ້າຕົວຈິງ ເພາະວ່າເຮົາມອບໃຫ້ເຈົ້າເດ້ ເນາະ ເງິນນີ້ເນາະ 13 ລ້ານເທົ່າໃດກໍລືມຢູ່ ອັນນັ້ນ 13 ລ້ານປາຍ ລືມຮອດເຂົາສົ່ງໂຮງໝໍແຂວງເນາະ ກະທ່ານໝໍລາວເອົາເງິນລ້ານດົງເນາະ ແມ່ນບຸນເນາະ ແລ້ວຈຳກັບເຂົາເຈົ້າ ແລ້ວເພິ່ນລະສົ່ງຄືນເງິນແສນດົງ ເຫຼືອຕົວນັ້ນເປັນຂອງໃສ່ສະໂລມແດ່ ເຫັນຢູ່ ສັກຢາສອງຫຼອດ ເພິ່ນບໍ່ຍື່ງທ້ອງ 12 ໂມງ ຍື່ງທ້ອງ ໂອ້ ເຮົາຄິດຕາຍແລ້ວລູກຂ້ອຍ ແບບນີ້ບໍ່ ສຽງເອີຍ ໂດຍ ແບບນີ້ ໂອ້ ທ້ອງຍື່ງເນາະ ເນາະ ບາດນີ້ລະພໍ່ເຮົາຢາກຖ່າຍເນາະ ຖ່າຍກໍເລີຍ ພໍ່ເປັນພໍ່ເນາະ ໄປ ລູກເຈົ້າຈະໄປຖ່າຍຊິອູ້ມໃສ່ຫ້ອງນ້ຳເນາະ ບ່ອນຖ່າຍ ແລ້ວລາວຖ່າຍ ແລ້ວເປັນຫຍັງແລ້ວພໍ່ເອີຍ ເປັນຫຍັງ ຈົນຮອດແຈ້ງເທົ່ານີ້ ໂດຍ ດຽວອ້າຍ ເອົາຫຼັກໆເລີຍນະ ເປັນຫຍັງ ທີແລກຄືວ່າໃຫ້ໃສ່ຢູ່ໃສ່ຢາວ່າຊິຜ່າຕັດ ແລ້ວເປັນຫຍັງ ມັນເກີດສາກສາເຫດຫຍັງ ແລ້ວແພດເພິ່ນຄືບໍ່ຜ່າຕັດ ເອົາສັ້ນໆ ແພດນັ້ນຢາກຜ່າຕັດຢູ່ ເພິ່ນບອກ ບອກກາຍັງຢູ່ໃນທ້ອງເພິ່ນເນາະ ສາມສີ່ເທື່ອລົງຂຶ້ນລົງຂຶ້ນ ເພິ່ນກໍຢາກຊ່ອຍຢູ່ ຈັກເປັນຫຍັງ ມັນເຈັບທ້ອງຢູ່ໃນທ້ອງເພິ່ນນະ ອຸກອັ່ງຫັ້ນນະ ເພິ່ນວ່າມອບສິດຄືນ ວ່າບໍ່ກ້າ ບໍ່ກ້າຍ້ອນຫຍັງ ກະວ່າເພິ່ນແບບວ່າທ່ານໝໍເອກະຊົນເນາະ ບໍ່ແມ່ນທ່ານໝໍລັດເນາະ ກໍມອບໃຫ້ລັດຫັ້ນນະ ໄປຫຍັງມາກະເພິ່ນກໍຢ້ານເປັນມານະ ເພິ່ນວ່າໄປລັດເດີ ແລ້ວສົ່ງເງິນຄຳນຳແກ້ວກໍບໍ່ໂລບເພິ່ນ. ສະຫຼຸບແລ້ວນີ້ຄືສາເຫດນີ້ ລູກເຈົ້ານີ້ບໍ່ໂອເຄຊັ້ນບໍ່ ເພິ່ນຈັ່ງບໍ່ຜ່າໃຫ້? ໂດຍ ລາວບໍ່ໂອເຄ ບໍ່ກ້າຜ່າໃຫ້ ເລື່ອງສະເພາະຫົວເຂົ່ານີ້ເຮັດໄດ້ ແຕ່ວ່າສະເໝີບໍ່ສະເໝີ ເພິ່ນເວົ້າຄືຜ່ານມາແຫຼະ ແຕ່ວ່າສະເພາະຫົວເຂົ່ານີ້ລອຍ ແຕ່ວ່າຢູ່ໃນທ້ອງນັ້ນນະ ເຂົາກວດໄປກວດມາ ມັນໄປມັນມາ ເຂົາບອກວ່າ ໂດຍ ມີເລື່ອງທ້ອງມັນກໍບໍ່ໜ້າກ່ຽວປານໃດນະ ທ້ອງມັນກໍຢູ່ອີກສ່ວນໜຶ່ງ ເຈົ້າຮັກສາໄດ້ກໍ ອັນນີ້ເຮົາຢາກຮູ້ວ່າເປັນຫຍັງຄືບໍ່ຜ່າຕັດນະ ມັນໃນຫົວເຂົ່າ ມັນຄືເຮົາໄດ້ຍິນວ່າກະແສເຊື້ອນັ້ນມັນເຂົ້າໃນເລືອດແລ້ວ ບໍ່ແມ່ນບໍ່? ໂດຍ ແມ່ນ ໂດຍ ນັ້ນແຫຼະ ແມ່ນ ມັນຄົນລະຢ່າງກັນເດ້ທີ່ເຈົ້າເວົ້ານີ້ນະ ມັນເຈັບທ້ອງຢູ່ແມ່ນບໍ່ແມ່ນນີ້ນະ ເຮົາສຶກສາ ເຮົາຖາມວ່ານັ້ນ ທາງແພດເພິ່ນເວົ້າວ່າລູກເຈົ້ານັ້ນ ມັນຕິດເຊື້ອເຂົ້າໄປໃນກະແສເລືອດແລ້ວ. ໂດຍ ແມ່ນແຫຼະ ມັນວ່າມັນຕິດເຊື້ອເຂົ້າບໍ່ກ້າ ແມ່ນ ແພດເພິ່ນເລີຍບໍ່ກ້າຜ່າຕັດໃຫ້ ຢ້ານເປັນ ຢ້ານ ເກີດເປັນໄປມາຕໍ່ໄປຫັ້ນນະ ແລ້ວເພິ່ນວ່າເອກະຊົນຫັ້ນນະ ເພິ່ນວ່າບໍ່ກ້າຮັບແນ່ ແບບວ່າແນວອື່ນ ແບບວ່າມີແຕ່ຫົວເຂົ່ານີ້ເພິ່ນຮັບແລ້ວ ແມ່ນ ຫັ້ນນະ ເພິ່ນກໍສົ່ງໂຮງໝໍແຂວງ ບາດນີ້ ໂຮງໝໍແຂວງ ແມ່ສັກຢາສອງຫຼອດ ກັບສະລົມຖົງໜຶ່ງ ຖົງໜຶ່ງອະ ລະ 12 ໂມງນະ ຍື່ງທ້ອງເພິ່ນ ໂອ້ ບາດນີ້ເພິ່ນໄປຖ່າຍລະດີເທົ່ານີ້ນີ້ ຢາຕັດເຊື້ອ ເຂົາວ່າຢ້ານເປັນຕິດເຂົາຫັ້ນນະ ເຂົາຫວຽດເຂົາຢ້ານເດ້ ຢ້ານເປັນອື່ນເດ້ ເຂົາວ່າຂໍສັກຢາຕັດເຊື້ອໃຫ້ລູກເຈົ້າເດີ ໂດຍ ຊິໄປຕໍ່ຫາຢ້ານເງິນຄຳດຳແກ້ວຫັ້ນແຫຼະ ບໍ່ໄດ້ມາລະຍາດກະວ່າ ເວົ້າສຽງຫັ້ນແຫຼະ. ບັດນີ້ຄ່າໃຊ້ຈ່າຍທີ່ມັດຈຳນະ ທາງແພດເພິ່ນເອົາມາໃຫ້ນະ ເຫຼືອຈັກລ້ານອ້າຍ? ເຫຼືອ 12,320,000 ດົງ. ເປັນເງິນດົງບໍ່? ໂດຍ. ເພາະວ່າເງິນກີບນີ້ເຮົາໃຫ້ 15 ລ້ານ. ເອີ ເຂົາໄລ່ແບບສະເລ່ຍແບບລາຄາອັນດຽວເລີຍ ເຂົາຕີລາຄາແບບວ່າຮອດເຮນີ້. ເຮົາຄືຊິວ່າຕີລາຄາດຽວກັນ. ກໍຍັງວ່າ ເງິນລາວເຮົາມັນລາຄາສູງກວ່າເງິນດົງໃດ໋. ເອີ ລາຄາສູງ ແສນໜຶ່ງຕໍ່ 80 82 ແຕ່ວ່າເອົາເງິນດົງມານັ້ນ ສິບເທົ່າໃດກໍເຈົ້າວ່າກິນ 13 ບໍ່? 12 ລ້ານ 3 ແສນ ແລ້ວກໍເລີຍຮອດຢູ່ໂຮງໝໍຢູ່ລຸ່ມຫັ້ນນະ ແສນ ລ້ານດົງ. ເອີ ເອີ ເຂົ້າໃຈບໍ່? ແຕ່ນ້ອງຈະປະ ອັນ ບອກໃຫ້ບ່າວບຸນຮູ້ຈັກ. ບັດນີ້ນັ້ນເງິນນະຢູ່ນຳເຈົ້າບໍ່ ຫຼືວ່າ ບ່າວສຽງແລ້ວ. ບ່າວຈັນ ບ່າວຈັນ ເອີ ບ່າວຈັນ ເວົ້າດີໆ. ໂອ້ຍ ບ່າວຈັນ ບ່າວຈັນມອບໃຫ້ເພິ່ນແລ້ວ 12 ລ້ານ ຕອນນີ້ເງິນ 3 ແສນ ຢູ່ນຳບ່າວຈັນເນາະ. ໂດຍ. ອໍ 12 ລ້ານ ລະ 3 ແສນດົງ ລະ 20,000 ດົງອີກ ຫາຊະ. ມອບໃຫ້ເພິ່ນຄືນ ບໍ່ກ້າໄວ້ ຢ້ານວ່າຕົກເຫຍເສຍຫາຍ. ເພາະວ່າເຮົາຊິຖາມ ບັດທາງອັນແຊັດກໍບໍ່ຕິດຊ້ຳ ເພາະວ່າຢູ່ບ້ານກໍໄຟດັບ. ໂດຍ. ຕິດຕໍ່ບໍ່ໄດ້ ທາງໝໍຈັນເມືອບ້ານມື້ວານນີ້. ເມືອແລ້ວ. ເອີ ບັດນີ້ການປິ່ນປົວນີ້ ທາງອ້າຍຊິເຮັດແນວໃດສຳລັບທາງລູກເຈົ້າໃນຕອນນີ້? ດຽວນີ້ກໍ ຕ້ອງຖາມເຈົ້າເອງຫັ້ນແຫຼະ. ດຽວນີ້ເດີ ຢາກ ກັນວ່າທາງພວກນ້ອງນຸ່ງເນາະ ຊ່ວຍສຸກິດນະ ເປັນໄປໄດ້ນະ ຈະໄປທາງໃດກໍໄປ ໄປທາງລະ ໄປມຸກໄປ. ດຽວນີ້ວ່າທາງອ້າຍນີ້ຊຳລະກວດກາແລ້ວ ມື້ນີ້ເຫັນບໍ່ ແປ້ກໍຕົວໜຶ່ງແລ້ວ. ບໍ່ ເຈົ້າເວົ້າແນວນັ້ນບໍ່ໄດ້ ມັນຕ້ອງຊ່ອຍກັນໄດ໋ ມັນຕ້ອງເບິ່ງກັນໄດ໋. ຊິເຈົ້າຊ່ອຍທາງໃດກໍໄປທາງນັ້ນ ວ່າຊະ. ແຕ່ວ່າເຮົາເບິ່ງນີ້ມັນເນາະ ນີ້ແຫຼະພີ່ນ້ອງ. ໂອ້ ນີ້ນະ ໂອ້ ເຮົາກໍຢາກເອົາໃຈລາວແດ່ຈັກໜ້ອຍເນາະ ມັນຢາກຍາກ ຄົນແບບ ຄົນບໍ່ໃຫ້ໂອກາດຕົວເອງ. ເອີ ແມ່ນລະ ຢາກສໍ້ ເພິ່ນນີ້ ຕົວນີ້ ແດ່ຈັກໜ້ອຍເນາະ. ກ່ອນນັ້ນພໍອົບຮົມກໍຍັງບໍ່ ຢູ່ໂຮງໝໍຄືກັນ. ໂອ້ ຢ່າເມືອຫຍັງວະ ຕົວະໄປຕົວະມາແຫຼະ ຢ້ານລູກໃຫ້ດີ. ແຕ່ເພິ່ນບໍ່ຮູ້ຈັກຫຍັງເລີຍ. ໂອ້ຍ ບໍ່ແພງລູກ ບໍ່ແພງພໍ່ແພງແມ່ແຫຼະ ແບບໝໍນີ້ວ່າ. ກະ ແຕ່ວ່າຕອນນີ້ນີ້ບໍ່ໄດ້ຮັກສາຫຍັງ ມີແຕ່ນອນຢູ່ຊື່ໆເດີນີ້ເນາະ. ໂດຍ. ບໍ່ໄດ້ໄປທາງແພດທາງຫາຫຍັງ ບໍ່ໄປເລີຍ. ມີແຕ່ລາວກິນແລ້ວກໍນອນຊື່ໆເດີນີ້ເນາະ. ບັດນັ້ນຢ່າໄດ້ ອັນລະຢ່າງນັ້ນກໍນອນໃນນີ້ແຫຼະ. ອັນນ່າມາແຕ່ພຸ້ນນະ ເຂົາເຈົ້າບໍ່ໄດ້ໃຫ້ຢາມານຳບໍ່? ຢາແຕ່ບີບແບບຍັນຖ່າຍບໍ່ອອກຫັ້ນນະ ມີຢູ່. ບໍ່ມີ ຢາກິນບໍ່ມີ ກິນບໍ່ມີເນາະ. ຢ້ານນະເພິ່ນຖ່າຍບໍ່ອອກແລ້ວ ບີບຄືເພິ່ນເຮັດນັ້ນແຫຼະ ເພິ່ນບອກແນະນຳຫັ້ນນະ. ໂດຍ ໂດຍ ເຮົາກໍຈັ່ງວ່າກັນຊະເນາະ ວ່າຊິຮັກສາປິ່ນປົວໄດ້ ເພາະວ່າເງິນນີ້ນຳບໍ່ຈັນເນາະ ແຕ່ເງິນນຳເຮົາຍັງເຫຼືອຄ້າງຢູ່ນະ 3 ລ້ານກີບ. ໂດຍ. ເພາະວ່າໜຶ່ງມາຖ້າຊິໄປຮັກສາຂ້າມໄປມຸກພຸ້ນນີ້ ເຮົາບໍ່ໃຊ້ເງິນນີ້ໜັກເດ້. ແມ່ນເດ້. ເປັນຫຍັງຈັ່ງວ່າໜັກນີ້ ສະເພາະຄ່າໃຊ້ຈ່າຍຜູ້ປ່ວຍ ແລ້ວກໍຄົນໄປນຳອີກ. ໂດຍ. ມັນຕ້ອງກິນຕ້ອງໃຊ້ຕ້ອງຈ່າຍ. ນະວ່າ ໂອ້ ຢູ່ຫວຽດ ເຂົາເພິ່ນຜູ້ 15 ລ້ານຮັບ ຍັງວ່າບໍ່ໄດ້ ໄປບ່ອນອື່ນຢ້ານເສຍເງິນຄຳບໍ່ມີຫັ້ນແຫຼະ ກໍວ່າຕີກັບ. ເຮົາຂ້າມ ມັນຍັງວ່າຂ້າມ ຄືຂ້າມໄປມຸກໄປຝັ່ງໄທກໍໄດ້ຢູ່ ແຕ່ວ່າຢ້ານມັນຫຼາຍເນາະ. ໂດຍ. ແລ້ວກໍໜຶ່ງມາຈັກຊິໄດ້ ຄືວ່ານະ ຈັກຊິໄດ້ກັບໄວຫຼືຊ້າ ແລ້ວກໍອາການຂອງທາງນ້ອງເພິ່ນນີ້ ບາງເທື່ອອາດຈະວິໄຈອອກມານີ້ເປັນແບບດຽວກັນ ຫຼືວ່າຈັ່ງໃດນີ້ ເຮົາກໍບໍ່ຮູ້ອັນນີ້ນະເນາະ. ໂດຍ. ແຕ່ວ່າກະທາງພີ່ນ້ອງ FC ເພິ່ນກະຢາກໃຫ້ໂອກາດທາງລູກຊຸມເຈົ້ານັ້ນ ເປີດໂອກາດໃຫ້ນັ້ນ ນັ້ນແຫຼະ ຢາກໄປຮັກສາຢູ່ທາງມຸກດາຫານພຸ້ນ. ໂດຍ. ທາງຜູ້ນ້ອງທາງ FC ຜູ້ທີ່ເພິ່ນເບິ່ງຮັບຊົມນີ້ ຢາກເປີດໂອກາດໃຫ້ທາງລູກເຈົ້ານັ້ນໄປຮັກສາປິ່ນປົວຢູ່ພຸ້ນເບິ່ງ. ໂດຍ. ແຕ່ວ່າມັນກະຊິໄດ້ຫຼືບໍ່ຈັ່ງໃດ ກະຂຶ້ນຢູ່ກັບບຸນວາສະໜາຊຸມເຈົ້າອັນນີ້ນະ. ແມ່ນແລ້ວ. ເຮົາກະມີໜ້າທີ່ ເຮົາມີແຕ່ມາຖ່າຍທຳ ເຮົາກະເບິ່ງຕົວຈິງນຳກັນນີ້ແຫຼະ. ສຸດແຕ່ເຮົາຢາກຊ່ອຍແລ້ວ ຊຸມເຮົາກະຂ້າມໄປຫວຽດມື້ນັ້ນກະ ບໍ່ໄດ້ ລົງຮອດເຫວ ຍາກ ມື້ນັ້ນກະ ເອົາມາໄວ້ຊະ ລົງທາງຊິ. ເອີ ແມ່ນແຫຼະເນາະ ໂອ້ຍ ລຳບາກເລີຍ ຄືອ້າຍເນາະ ຮູ້ຢູ່ ກິນເຂົ້າກິນນ້ຳຊອດ ແຕ່ວ່າເຂົາໃຫ້ຢາຊາທຸ ໃຫ້ເອົາຕົວທ້າຍເນາະ ບໍ່ເຄີຍເຂົ້າໂຮງໝໍເນາະ ໃນເສັ້ນທາງກິນກັນໄປຢູ່ນີ້ ລຽບຮ້ອຍ ກັນໄປກັນມາ ບໍ່ລົງ ເນາະ ມາມັນກະໄປຍາກ ຍາກເນາະ ໄປ ຍາກ ວ່າຊະ ເຮົາໄປສຶກສາເບິ່ງ ເຮົາໄປ ແມ່ນແຫຼະ ຮອບແລກນີ້ ເຮົາ ຮົານັບຂຶ້ນລົດໄປປັບນີ້ ສັງເກດໄດ້ເລີຍວ່າ ໂອ້ ໜັກ. ນີ້ແຫຼະ ຄັນວ່າ ໂອ້ຍ ເບົາສຽງຢາກ ມັນໄປມາ ຢາກສູ່ຄືບ້ານເນາະ ຢາກຊ່ວຍເຫຼືອ ໄທ ບາງໄທນີ້ມັນພື້ນຖານ ພີ່ນ້ອງ FC ເຮົາມັນມີຫຼາຍຢູ່ພຸ້ນ. ນັ້ນແຫຼະ. ການໄປມາຫາສູ່ ບັດພູດຄຸຍນຳກັນ ມັນກໍເວົ້າກັນ ເວົ້າພາສານີ້ ມັນກໍຊ່ຳຄົນດຽວກັນແດ່ຫັ້ນນະ. ແມ່ນແລ້ວ. ມັນບໍ່ຄືຢູ່ ອັນນີ້ຫວຽດນີ້ ບໍ່ຮູ້ຫຍັງເລີຍ. ຍາກ. ຍາກ. ຖ້າບໍ່ມີລ່າມໄປນີ້ແມ່ນ ນີ້ຂະໜາດໃຫ້ແມ່ມັນໄປ ກໍເຂົ້າຢາກກິນກໍບໍ່ມີ ບໍ່ແມ່ນເວົ້າແລ້ວ. ຮຽບຮ້ອຍແລ້ວເດ້ຕິ. ເອີ ຮູ້ເລີຍ. ມືຕຶບເລີຍ ແລ້ວນີ້ເນາະ. ໂດຍ. ຄວາມຫວຽດຍອມແລ້ວ. ເອີ ຊັ້ນສີ່ເພິ່ນກໍຂຶ້ນ ຈະບໍ່ ຖືວ່າຖືປະສົບການພີ່ນ້ອງເອີຍ ທາງນັ້ນກັບມື້ນັ້ນກໍເພາະວ່າລອງນີ້ແຫຼະ ວ່າຄິດວ່າທາງນ້ອງເພິ່ນຊິໄດ້ຜ່າຕັດຜ່າຫຍັງ ແຕ່ວ່າເຮົາໄປເຮົາກໍຮູ້ນຳກັນ ເຮົາກໍແຈ້ງນີ້ແຫຼະບາດນີ້. ເອີ ແຕ່ວ່າລາວຕຸ້ຍເນາະ ລາວເວັງຂຶ້ນຢູ່. ເລືອດເຂົາໃສ່ແລ້ວ ເລືອດເຂົາໃສ່ແລ້ວ ບໍ່ຂາດເລືອດ ເຂົາເພິ່ນໃສ່ຢູ່ ທ່ານໝໍຍອມຮັບຢູ່ ຫວຽດບໍ່ໄດ້ຕົວະຕົ້ມໃດ. ເອີ ຕັດຕັ້ງແຕ່ ເອີ ເບິ່ງ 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 ໃຫຍ່ ເອີ ໂອ້ຍ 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 ຕາຍແລ້ວ ເອີຍ ເຮັດນີ້ໄດ້ອັນນີ້ເນາະ ບໍ່ສູ້ນຳຕົວເອງ. ເອົາ ຕົກຮອບຕົວນີ້ແຫຼະ ໂອ້ຍ ຕາຍເລີຍໝໍນີ້ ໂອ້ຍ ວ່າເຈົ້າບໍ່ແພງພໍ່ແມ່ບໍ່ ທຸກຍາກປາກໝອງແບບນີ້ ດູແລແມ່ວ່າເຮົາແພງເຈົ້າຈັ່ງນີ້. ໂດຍ. ທ່ານໝໍກໍບໍ່ໃຫ້ເມືອຄືກັນຫັ້ນນະ ວ່າເຮົາຢ້ານວ່າບໍ່ມີເງິນຄຳເນາະ ບໍ່ສົ່ງບ່ອນອື່ນ ຈັກຊິສົ່ງບ່ອນໃດອີກຫັ້ນນະ ຊິຂໍທີ່ກັບຊະດີກວ່າ. ກັບນັ້ນແຫຼະດີສຸດແລ້ວ ມັນ ໂດຍ ມັນ ເຮົາເວົ້າເລື່ອງເງິນ ມັນກໍໄປເລີຍ. ໂດຍ ຕໍ່ເລີຍ ແບບຕໍ່ໄປເລີຍ ບໍ່ຊະ ໜຶ່ງໄປສົ່ງໜຶ່ງ ໜຶ່ງສົ່ງໜຶ່ງ ອັນນັ້ນຊິຍາກນະ. ເອົາຕົວໃດ ເອົາຕົວໃດ ກົບ ໃຊ່ ເອົາຊະເນາະ ມີແຕ່ວ່າດຽວເງິນກະນຳບໍ່ຈັນພຸ້ນ ດຽວເຮົາຊິປຶກສາທາງນຳກັນກ່ອນວ່າຊິ ໂດຍ ແບບໃດເນາະ ແລ້ວເຮົາຊິແຈ້ງອີກເທື່ອໜຶ່ງ. ບໍ່ຕິບໍ່ທານດອກ ວ່າຍັງສະຫຼຸບບໍ່ໄດ້ຢູ່ ໂດຍ ວ່າຊິໄປຕໍ່ບໍ່ ຫຼືວ່າຊິຢຸດຫັ້ນນະ. ໂດຍ ກໍດຽວຊິພູດຄຸຍນຳກັນອີກເທື່ອໜຶ່ງ. ຖ້າໄປຕໍ່ນີ້ມັນກໍເວົ້າເລື່ອງປັດໄຈ ເລື່ອງເງິນເດີນທາງ ໂດຍ ມັນຫຼາຍ. ຖ້າວ່ານີ້ກໍມີແຕ່ວ່າຊິມອບເງິນໃຫ້ຊຸມເຈົ້າ. ໂດຍ. ສົມມຸດໄດ້ຊິມອບເງິນຊຸມເຈົ້າ ແລ້ວເອົາໄວ້ໃຫ້ເກັບກອບກຳໄວ້ຊື້ນີ້ຢູ່ນີ້ກິນ ບໍ່ເປັນປົວລາວເວລາສຸກເສີນ. ໂດຍ. ຫຼືວ່າຊິຕໍ່ເຕີມເຮືອນຊານ ເຮັດຫ້ອງນ້ຳຫ້ອງໃນກໍແລ້ວແຕ່ນີ້ເນາະ. ແລ້ວແຕ່ເດີ. ເພາະວ່າມັນເປັນເງິນຜູ້ໃຫຍ່ທີ່ເພິ່ນສົ່ງມາໃຫ້ແຫຼະ ມັນມອບອັນນີ້ຂຶ້ນຊື່ຂອງທາງຄອບຄົວຊຸມເຈົ້າແລ້ວ. ໂດຍ. ກໍເລີຍ ໂດຍ ຍັງວ່າຈັ່ງຄຸຍນຳກັນອີກເທື່ອໜຶ່ງ. ເອີຍເນາະ ພີ່ນ້ອງເອີຍ ຍາກແລ້ວນີ້ ລາວເປັນຄົນທີ່ແບບບໍ່ໃຫ້ໂອກາດຕົວເອງເນາະ. ໂດຍ ເປັນຄົນແບບ ໂດຍ ໝໍນີ້ ງໍແງ ໂອ້ຍ ຄັນຊິເວົ້າກະ ເບີ ນີ້ ລາວບໍ່ຫຼິ້ນຄົບນຳເລີຍນີ້ ມັນຍາກ ຍາກແລ້ວ. ບໍ່ສຽງ ອັນນັ້ນເພິ່ນມາບ້ານເພິ່ນນົບເດ້. ອັນ ບໍ່ ມັນຕ້ອງສະເໝີຕົ້ນສະເໝີປາຍ ຈັ່ງ ແມ່ນແຫຼະ ທີ່ສຸດ. ການໄປການມາຕ້ອງປະສົບການມີໄດ໋ ຍັງໄປມາໄດ້. ນີ້ລາວບໍ່ນີ້ເລີຍ ມັນ ບໍ່ມີໂອກາດແລ້ວບໍ່ໄດ້ ໂຕນີ້ບໍ່ຜ່ານ. ຜ່ານແລ້ວ ຄົນບໍ່ເປີດໂອກາດໃຫ້ຕົວເອງເນາະ. ແມ່ນແຫຼະ. ເອີ ຄຳວ່າລາວຢາກເຈັບຢາກເຊົານີ້ ລາວເວົ້າໄດ້ ລາວກໍນັ່ງມານີ້ ລາວກໍວ່າ ໂອ້ຍ ໂຕໃດເຈັບ ໂຕນັ້ນເຈັບບໍ່ເຈັບກໍບອກກັນ ວ່າຊະ ວ່າມັນໃຫ້ທໍລະມານພໍ່ແມ່ ແບບໝໍນີ້ ໂອ້ຍ ຜ່ານພໍ່ແມ່ຕາຍເລີຍ ທຸກຢ່າງ ຊີ້ເນາະ. ໂອ້ຍ ພີ່ນ້ອງເຮັດແນວໃດ? ເອົາ ຫັ້ນແຫຼະ ດຽວເປັນກຳລັງໃຈໃຫ້ເດີອ້າຍເດີ ທັງເອື້ອຍທັງສອງເນາະ ຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ໂດຍ ໂດຍ ໂດຍ. ຈຳນວນທີ່ເຫຼືອ ເອົາ ຢ້ານວ່າເງິນຄັນບໍ່ພໍ ຢ້ານເສຍເງິນລາວ ຄືແບບນີ້ແຫຼະ ກໍວ່າຕີກັບ ຂໍຕີກັບຫັ້ນນະ. ມັນຢ້ານມັນບໍ່ພໍນະ. ບໍ່ພໍແຫຼະ ວ່າຂໍຕີກັບ ທ່ານໝໍວ່າເຈົ້າບໍ່ຢາກຢູ່ບໍ່ຢູ່ ເພິ່ນ ທ່ານໝໍກໍຖາມຢູ່. ໂອ້ ຄັນວ່າຜ່າຕັດແລ້ວກໍ ເອີ ມັນເປັນຕາມຂັ້ນຕອນທີ່ເຮົາພູດຄຸຍກັນ ມັນກໍບໍ່ຍາກດອກ. ໂດຍ. ແຕ່ວ່າ ມັນຫຼັງຈາກ ມັນບໍ່ເປັນໄປຕາມທີ່ຂັ້ນຕອນ ມັນເອົາກັບ ໄປບໍ່ໄດ້ເດ້. ມັນບໍ່ຄືເດ້. ບໍ່ຄືຄວາມຕອນຄືເວົ້າຫັ້ນນະ ຂໍໂທດເລີຍວ່າ ນອນຢູ່ຊື່ໆ ໃສ່ເກືອ ໜ້າຕາບວມເບິດແລ້ວນີ້ ມັນແມ່ນຢູ່ ຫາກຈັກຊິຈັ່ງໃດເນາະ. ໂດຍ. ເອີ ໂອ້ຍ ເອົາ ເອົາລະ ຄ່ອຍບອກຄ່ອຍສອນເອົາໄດ້ເດີ. ໂດຍ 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 ເອົາ ດຽວເຮົາເດີນທາງໄປວຽກຕໍ່ອີກກ່ອນໄດ໋ບາດນີ້. ໂດຍ. ຫັ້ນລະ ເລື່ອງເງິນສົມທົບກໍດຽວຈັ່ງເຮົາຊິພູດຄຸຍນຳກັນ ແລ້ວຊິມາແຈ້ງອີກເທື່ອໜຶ່ງເດີ. ສາທຸ. ໂດຍ ໂດຍ ເອົາ ໂດຍ ເດີ. ໂດຍ ສະບາຍດີ. ໂອ້ຍເນາະ ພີ່ນ້ອງເອີຍ ເອົາ ຂໍໄມ້ແດ່. ໂອ້ຍ ມັນບໍ່ແພງລູກ ພໍ່ແພງພໍ່ແພງແມ່ເດ້ບໍ່ນີ້ ໂອ້ ຕາຍແລ້ວ. ເຮັດຫຍັງ ລາວຢາກອັນນັ້ນເນາະ ເອງຮູ້ຈັກເອງແນ່ວ່າ. ລາວເຈັບຢູ່ ແຕ່ວ່າລາວບໍ່ເປີດໂອກາດໃຫ້ຕົວເອງເນາະ. ຄັນຄົນເຈັບຄົນຫຍັງຄານມາຈັ່ງຊີ້ ລາວກໍເວົ້າກໍຫຍັງນະ ແຕ່ວ່າລາວອັນນີ້ ໄປພີ່ນ້ອງເນາະ ຍາກແລ້ວແບບນີ້ພີ່ນ້ອງເອີຍ. ຄົນແບບບໍ່ເປີດໂອກາດໃຫ້ຕົວເອງອີກ ກໍຢາກຍາກແຫຼະພີ່ນ້ອງເນາະ. ໄປລະພີ່ນ້ອງເນາະ ຈັກຊິເວົ້າຈັ່ງໃດ ທາງພໍ່ນ້ອງເປວກະມີແຕ່ວ່າ ໄດ້ແຫຼະພີ່ນ້ອງເອີຍ ວ່າເງິນຈຳນວນຍັງເຫຼືອກໍຍັງເຫຼືອຢູ່ ແຕ່ວ່າເຮົາຊິໄປຕໍ່ບໍ່ ຫຼືວ່າຊິພໍຫັ້ນນະ. ຈັ່ງໃດກໍ ຖ້າໄປຕໍ່ມັນກໍໃຊ້ຈ່າຍຄ່ອນຂ້າງສູງ ແລ້ວກໍໜຶ່ງມານີ້ຈັກຊິຈັ່ງໃດນະພີ່ນ້ອງເອີຍ. ເງິນຈຳນວນທີ່ເຫຼືອກະທາງບ່າວຈັນເກັບກອບກຳໄວ້ ແລ້ວກະເງິນທີ່ຍັງເຫຼືອຢູ່ນຳພໍ່ນ້ອງເປວນີ້ 3 ລ້ານກີບເນາະ. ເອົາລະພີ່ນ້ອງເນາະ ຈັ່ງໃດກະຝາກພີ່ຝາກນ້ອງອອກຄວາມຄິດເຫັນນຳເດີພີ່ນ້ອງເດີເນາະ ເຄສຂອງທາງນ້ອງເຜິ້ງ ວ່າຊິຈັ່ງໃດເນາະພີ່ນ້ອງເນາະ. ກະທາງນ້ອງເພິ່ນກະນີ້ແຫຼະພີ່ນ້ອງ ປະມານນີ້ເນາະ ນິໄສໃຈຄໍກະຍາກແດ່ພີ່ນ້ອງເອີຍເນາະ ເປັນຄົນແບບບໍ່ໃຫ້ໂອກາດຕົວເອງ ຢາກງໍແງແດ່ຈັກໜ້ອຍ ມັນຢາກຍາກພີ່ນ້ອງເອີຍເນາະ. ມັນທຳໃຫ້ພີ່ໃຫ້ນ້ອງຜູ້ເຂົ້າມາຮັບມາຊົມ ກໍເລີຍຢາກບໍ່ອັນນີ້ປານໃດນະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ເປັນມາຈັ່ງໃດດຽວມາແຈ້ງພີ່ແຈ້ງນ້ອງນຳກັນ ຫຼັງຈາກເຮົາໄດ້ພູດໄດ້ຄຸຍນຳກັນແລ້ວອີກເທື່ອໜຶ່ງເນາະພີ່ນ້ອງເນາະ. ຂອງທາງນ້ອງເຜິ້ງວ່າຊິເອົາຈັ່ງໃດຕໍ່ອີກເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເອີຍ.